ວັນທີ 23 ພຶດສະພາ 2025 ໄດ້ທົບທວນຜົນການຈັດຕັ້ງປະຕິບັດແຜນງານການຮ່ວມມືປະຈຳປີ 2024 ແລະ ບຸລິມະສິດ 2025 ລະຫວ່າງລັດຖະບານລາວ ແລະ ອົງການສະຫະປະຊາຊາດດ້ານເຄຫະສະຖານ ທີ່ໄດ້ມີການກຳນົດວິໄສທັດຮ່ວມກັນ ເພື່ອການປັບຕົວ ແລະ ສ້າງຄວາມທົນທານໃຫ້ຕົວເມືອງຢູ່ລາວ. ໂດຍການເປັນປະທານຮ່ວມຂອງທ່ານນາງ ພອນວັນ ອຸດທະວົງ ຮອງລັດຖະມົນຕີກະຊວງແຜນການ ແລະ ການລົງທຶນ ແລະ ປະລິນຍາເອກ ອາວີ ຊາກາ ທີ່ປຶກສາປະຈຳພາກພື້ນອາຊີຕາເວັນອອກສຽງໃຕ້, ທັງເປັນຫົວໜ້າອົງການສະຫະປະຊາຊາດດ້ານເຄຫະສະຖານ, ມີຕາງໜ້າຈາກກະຊວງການຕ່າງປະເທດ, ກະຊວງໂຍທາທິການ ແລະ ຂົນສົ່ງ, ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ກະຊວງສຶກສາທິການ ແລະ ກິລາ ແລະ ພາກສ່ວນທີ່ກ່ຽວຂ້ອງ. ທ່ານນາງ ພອນວັນ ອຸດທະວົງ ໄດ້ກ່າວວ່າ ຄວາມສອດຄ່ອງລະຫວ່າງໂຄງການຂອງອົງການສະຫະປະຊາຊາດດ້ານເຄຫະສະຖານ ແລະ ບັນດາບຸລິມະສິດລະດັບຊາດ, ໂດຍສະເພາະແມ່ນພື້ນຖານໂຄງລ່າງ ຕ້ອງມີຄວາມທົນທານຕໍ່ກັບການປ່ຽນແປງດິນຟ້າອາກາດ, ການເພີ່ມທະວີການປົກປ້ອງ ຫຼືວ່າການປົກຄອງຂັ້ນທ້ອງຖິ່ນ, ຄວາມໝັ້ນຄົງທາງດ້ານນ້ຳ, ການວາງແຜນຜັງເມືອງ, ເຊິ່ງກິດຈະກຳທີ່ໄດ້ແບ່ງປັນ ບໍ່ວ່າຈະເປັນການສຸມໃສ່ເພີ່ມທະວີການປັບຕົວຢູ່ຂັ້ນທ້ອງຖິ່ນ, ການເພີ່ມທະວີຄວາມທົນທານໃນການວາງແຜນຜັງຕົວເມືອງ ແລະ ການເສີມຂະຫຍາຍຄວາມສາມາດຂອງອົງການປົກຄອງແຂວງ ແລະ ເມືອງຂອງພວກເຮົາ, ເຊິ່ງກົງກັບທິດທາງທີ່ມີໃນແຜນພັດທະນາເສດຖະກິດສັງຄົມແຫ່ງຊາດຊຸດທີ 9 ໃນປີ 2025 ແມ່ນຈະໄດ້ສຸມໃສ່ສາມຂົງເຂດວຽກງານຄື ຊຸກຍູ້ການວາງແຜນການປັບຕົວໃນຂອບເຂດທົ່ວປະເທດ, ຈັດກອງປະຊຸມເວທີຕົວເມືອງແຫ່ງຊາດລາວຄັ້ງທີ 4 ເພື່ອຊຸກຍູ້ການສົນທະນາກ່ຽວກັບການພັດທະນາຕົວເມືອງ ແລະ ເພີ່ມທະວີຄວາມອາດສາມາດໃນການປັບຕົວ ໂດຍຜ່ານການສະໜັບສະໜູນການສ້າງເຮືອນ ແລະ ພື້ນຖານໂຄງລ່າງໃນຊຸມຊົນທີ່ດ້ອຍໂອກາດໃຫ້ມີຄວາມທົນທານຕໍ່ກັບສະພາບອາກາດ. ສ່ວນທາງດ້ານປະລິນຍາເອກ ອາວີ ຊາກາ ກໍໄດ້ກ່າວວ່າ ວຽກງານນີ້ໄດ້ຂະຫຍາຍອອກໄປກວມເອົາຫຼາຍຂົງເຂດ, ລວມທັງການຫັນເປັນຕົວເມືອງ, ການປ່ຽນແປງຂອງດິນຟ້າອາກາດ, ການປັບຕົວຂອງດິນຟ້າອາກາດ ແລະ ການບໍລິການຂັ້ນພື້ນຖານໃນການຈັດຕັ້ງປະຕິບັດການບໍ່ແບ່ງແຍກ, ການມີສ່ວນຮ່ວມ ແລະ ຄວາມອາດສາມາດຂອງສະຖາບັນໃນໄລຍະຍາວ ແມ່ນສຳຄັນຕໍ່ກັບການບັນລຸເປົ້າໝາຍຂອງແຜນງານການຮ່ວມມື. ພາກສ່ວນທີ່ກ່ຽວຂ້ອງຕ້ອງໄດ້ຢືນຢັນຄືນຄຳໝັ້ນສັນຍາຮ່ວມກັນ ເພື່ອກ້າວໄປສູ່ວາລະການພັດທະນາແບບປະສົມປະສານ, ຂັບເຄື່ອນໂດຍທ້ອງຖິ່ນ ແລະ ມີຄວາມ